ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຍັງຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ໄປພ້ອມກັບສະຫະພັນແມ່ຍິງລາວແຕ່ລະຂັ້ນ ກໍພ້ອມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ. ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ພ້ອມນີ້, ຫຼາຍພາກສ່ວນກໍພ້ອມສ້າງຂະບວນການ ເພື່ອຕ້ອນຮັບວັນແມ່ຍິງສາກົນຄົບຮອບ 116 ປີ, ເຊິ່ງປີນີ້ສູນກາງສະຫະພັນແມ່ຍິງລາວໄດ້ຈັດຫຼາກຫຼາຍກິດຈະກຳ ເປັນຕົ້ນ ການສຳມະນາໃນຫົວຂໍ້ສຳຄັນຕ່າງໆ, ການລະດົມວັດຖຸປັດໄຈເພື່ອຊ່ວຍເຫຼືອທະຫານແນວໜ້າ ແລະ ກິດຈະກຳອື່ນໆ ເພື່ອສະເຫຼີມສະຫຼອງວັນສຳຄັນດັ່ງກ່າວ ໃຫ້ມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ສຳລັບກິດຈະກຳຕ່າງໆນັ້ນ, ທາງລາຍການຈະນຳສະເໜີໃຫ້ທ່ານໄດ້ຮັບຊົມໃນອາທິດຕໍ່ໄປ. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ໃນວັນທີ 26 ກຸມພາ 2026, ທ່ານນາງ ອາລີ ວົງນໍບຸນທຳ, ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ເຂົ້າພົບທ່ານ ອາດສະພັງທອງ ສີພັນດອນ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ເຈົ້າຄອງນະຄອນຫຼວງວຽງຈັນ ເພື່ອລາຍງານຈຸດປະສົງຂອງການລົງເຄື່ອນໄຫວວຽກງານໃນຄັ້ງນີ້, ໂດຍສະເພາະການເຮັດວຽກຮ່ວມກັບສະຫະພັນແມ່ຍິງນະຄອນຫຼວງວຽງຈັນ ເປັນຕົ້ນ ການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ 2026 ຄົບຮອບ 116 ປີ. ໂອກາດນີ້ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ແຈ້ງໃຫ້ຮູ້ເຖິງສະພາບລວມພາຍໃນນະຄອນຫຼວງວຽງຈັນ ກໍຄືແຜນພັດທະນາເສດຖະກິດສັງຄົມ, ວຽກຈຸດສຸມໃນຕໍ່ໜ້າ ແລະ ວຽກງານອົງການຈັດຕັ້ງມະຫາຊົນ ໃຫ້ສຳເລັດຕາມແຜນທີ່ວາງໄວ້. ນອກຈາກນີ້, ທັງສອງທ່ານຍັງໄດ້ເວົ້າເຖິງການຊຸກຍູ້ສົ່ງເສີມເອື້ອຍນ້ອງແມ່ຍິງໃຫ້ມີຄວາມເຂັ້ມແຂງ, ໃຫ້ມີແມ່ຍິງຢູ່ໃນຂັ້ນນຳພາ ເພື່ອນຳພາຈັດຕັ້ງປະຕິບັດວຽກງານພັດທະນາແມ່ຍິງ ເປັນຕົ້ນ ວຽກງານປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ, ການສ້າງວິຊາຊີບ, ວຽກເຮັດງານທຳໃຫ້ແມ່ຍິງ, ການຜະລິດເປັນສິນຄ້າເພື່ອສ້າງລາຍຮັບ ແລະ ອື່ນໆ. ຫຼັງຈາກນັ້ນ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເຂົ້າຮ່ວມ ແລະ ເປັນປະທານກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ປາຖະກະຖາຫວນຄືນວັນແມ່ຍິງສາກົນຄົບຮອບ 116 ປີ. ມີທ່ານນາງ ຫຼຽນຄຳ ວີລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ພ້ອມດ້ວຍຄະນະບໍລິຫານງານສະຫະພັນແມ່ຍິງ, ຕາງໜ້າຈາກສະຫະພັນແມ່ຍິງເກົ້າຕົວເມືອງ, ພະແນກການອ້ອມຂ້າງນະຄອນຫຼວງວຽງຈັນ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ຫຼຽນຄຳ ວີລະພັນ ໄດ້ຂຶ້ນລາຍງານຫຍໍ້ຜົນສຳເລັດ, ຂໍ້ຄົງຄ້າງໃນການເຄື່ອນໄຫວວຽກງານຮອບດ້ານຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ ໄລຍະ 1 ປີຜ່ານມາ ແລະ ແຜນທິດທາງຕໍ່ໜ້າ. ຫຼັງຈາກນັ້ນ, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຊຶ່ງໄດ້ຮັບຮອງເອົາເນື້ອໃນ ແລະ ບັນດາເອກະສານຕ່າງໆທີ່ສຳຄັນ ເປັນຕົ້ນ ຮັບຮອງເອົາບົດລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ຊຶ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ, ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນ ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນສາມດີ ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ຄຽງຄູ່ກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ຂະຫຍາຍສະມາຊິກແມ່ຍິງ, ພ້ອມທັງຊຸກຍູ້ໃຫ້ແມ່ຍິງໄດ້ຮັບການພັດທະນາຕົນເອງຢ່າງຮອບດ້ານ. ພ້ອມດຽວກັນນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ຍັງໄດ້ຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 116 ປີ, ເຊິ່ງໃນປີນີ້ສະເຫຼີມສະຫຼອງພາຍໃຕ້ຄຳຂວັນ ສິດທິຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກນ້ອຍທຸກຄົນ. ໂອກາດນີ້, ທ່ານນາງ ວົງອາກອນ ເພັງດາລິດ ຮອງຫົວໜ້າກົມຈັດຕັ້ງພະນັກງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ກົດລະບຽບ ແລະ ຂໍ້ຕົກລົງວ່າດ້ວຍການປະກາດໃຊ້ກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9 ເພື່ອໃຫ້ອົງການຈັດຕັ້ງສະຫະພັນແມ່ຍິງຂັ້ນຕ່າງໆ ສາມາດນຳໄປເປັນບ່ອນອີງໃນການເຄື່ອນໄຫວວຽກງານໃຫ້ມີຄວາມຖືກຕ້ອງ, ສອດຄ່ອງຢ່າງມີຜົນສຳເລັດ. ໃນວັນທີ 2 ມີນາ 2026 ທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບ ແລະ ອວຍພອນຂອງທ່ານ ຫຼວ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳ ສປປ ລາວ ພ້ອມດ້ວຍຄະນະ ເນື່ອງໃນໂອກາດວັນແມ່ຍິງສາກົນ 8 ມີນາ ຄົບຮອບ 116 ປີ. ໂອກາດດັ່ງກ່າວ, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຂອບໃຈໃນການເຂົ້າມາອວຍພອນໃນຄັ້ງນີ້. ພ້ອມດຽວກັນ, ທັງສອງຝ່າຍໄດ້ປຶກສາຫາລືແຜນກິດຈະກຳທີ່ຈະເຮັດຮ່ວມກັນໃນຕໍ່ໜ້າ, ໂດຍສະເພາະກິດຈະກຳໃນໂອກາດວັນເດັກນ້ອຍສາກົນ ວັນທີ 1 ມິຖຸນາ, ເຊິ່ງເປັນການປະກອບສ່ວນໃນວຽກງານແມ່ຍິງ ແລະ ເດັກນ້ອຍ ແລະ ບັນດາກິດຈະກຳອື່ນໆອີກ, ເພື່ອເປັນສ່ວນໜຶ່ງໃນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ, ທັງເປັນປີມິດຕະພາບລາວ-ຈີນ. ນອກຈາກນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ຍັງໄດ້ແຈ້ງໃຫ້ຮູ້ກ່ຽວກັບການຈັດສຳມະນາພາຍໃຕ້ຫົວຂໍ້ ທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ຮ່ວມກັບສະຖານທູດຈີນ ທີ່ຈະຈັດຂຶ້ນໃນວັນທີ 10 ມີນາ 2026 ເຊິ່ງເປັນໜຶ່ງໃນກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ແລະ ກິດຈະກຳອື່ນໆອີກ ແລະ ວາງທິດທາງແຜນການຮ່ວມກັນ, ໂດຍສະເພາະວຽກງານທີ່ຕິດພັນໃນຂົງເຂດສະຫະພັນແມ່ຍິງໃນຕໍ່ໜ້າຕື່ມອີກ. ວັນທີ 24 ກຸມພາ 2026 ທ່ານນາງ ທຳມາ ເພັດວິໄຊ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ແລະ ປະທານສະຫະພັນແມ່ຍິງແຂວງຜົ້ງສາລີ ພ້ອມດ້ວຍຄະນະ ໄດ້ເຂົ້າພົບທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນແຂວງ ເພື່ອລາຍງານຈຸດປະສົງໃນການເຄື່ອນໄຫວວຽກງານທີ່ແຂວງຜົ້ງສາລີໃນຄັ້ງນີ້, ໂດຍສະເພາະແມ່ນການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9. ໂອກາດນີ້, ທ່ານຮອງເລຂາພັກແຂວງ ໄດ້ສະແດງຄວາມຍິນດີຕ້ອນຮັບຕໍ່ການມາຢ້ຽມຢາມ ແລະ ເຄື່ອນໄຫວວຽກງານໃນຄັ້ງນີ້, ພ້ອມທັງໄດ້ສະເໜີສະພາບລວມພາຍໃນແຂວງ ໃຫ້ຄະນະຈາກສູນກາງສະຫະພັນແມ່ຍິງໄດ້ຮັບຮູ້ຕື່ມອີກ. ຫຼັງຈາກນັ້ນ, ທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເປັນປະທານກອງປະຊຸມເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທີ່ສະໂມສອນໃຫຍ່ຂອງແຂວງຜົ້ງສາລີ. ມີທ່ານນາງ ຄຳມາລາ ສຸວົງ ປະທານສະຫະພັນແມ່ຍິງແຂວງ ພ້ອມດ້ວຍຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີຄອບຄົວການນຳຂັ້ນແຂວງ, ປະທານຮາກຖານ, ຫົວໜ້າໜ່ວຍສະຫະພັນແມ່ຍິງອ້ອມຂ້າງແຂວງ, ຄະນະປະທານສະຫະພັນແມ່ຍິງເມືອງ, ຕະຫຼອດຮອດສະມາຊິກໜ່ວຍອ້ອມຂ້າງ ເຂົ້າຮ່ວມທັງໝົດ 400 ກວ່າທ່ານ. ໃນພິທີ, ທ່ານນາງ ຄຳມາລາ ສຸວົງ ປະທານສະຫະພັນແມ່ຍິງແຂວງ ໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງແຂວງຜົ້ງສາລີໃນໄລຍະຜ່ານມາ, ໂດຍຍົກໃຫ້ເຫັນຜົນສຳເລັດທີ່ສາມາດຍາດມາໄດ້, ສິ່ງທ້າທາຍ ແລະ ທິດທາງແຜນການໃນຕໍ່ໜ້າ. ຈາກນັ້ນ, ທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເຊິ່ງໄດ້ຮັບຮອງເອົາບັນດາເນື້ອໃນ ແລະ ເອກະສານຕ່າງໆທີ່ສຳຄັນ, ໂດຍສະເພາະແມ່ນຮັບຮອງເອົາບົດລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ຊຶ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ, ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນສາມດີ ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ໂອກາດນີ້, ທ່ານນາງ ເລັກ ແສນຄຳວົງສາ ຫົວໜ້າກົມຈັດຕັ້ງພະນັກງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ກົດລະບຽບ ແລະ ພາລະບົດບາດຂອງສະຫະພັນແມ່ຍິງລາວ, ເຊິ່ງລວມມີ 11 ໝວດ ແລະ 54 ມາດຕາ, ເພື່ອໃຫ້ອົງການຈັດຕັ້ງສະຫະພັນແມ່ຍິງຂັ້ນຕ່າງໆ ສາມາດນຳໄປເປັນບ່ອນອີງໃນການເຄື່ອນໄຫວວຽກງານໃຫ້ມີຄວາມຖືກຕ້ອງ, ສອດຄ່ອງຢ່າງມີຜົນສຳເລັດ. ໂອກາດເຄື່ອນໄຫວວຽກງານຢູ່ແຂວງຜົ້ງສາລີ, ທ່ານຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ລົງຊຸກຍູ້ຕິດຕາມກິດຈະກຳພັດທະນາແມ່ຍິງ, ການຜະລິດເປັນສິນຄ້າໂອດອບຂອງເອື້ອຍນ້ອງແມ່ຍິງ, ການຜະລິດຂອງກຸ່ມຫັດຖະກຳເຄື່ອງຊົນເຜົ່າອາຄາ ບ້ານຜາປູນເກົ່າ ແລະ ການຜະລິດກະສິກຳບ້ານໃໝ່ ເມືອງບຸນເໜືອ ແຂວງຜົ້ງສາລີ. ວັນທີ 26 ກຸມພາ 2026 ທ່ານນາງ ພັນຈິນດາ ເລັງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ເຄື່ອນໄຫວວຽກງານຢູ່ທີ່ແຂວງວຽງຈັນ ແລະ ໄດ້ເຂົ້າພົບທ່ານ ພູວົງ ບຸນຊູ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳລວມ ເພື່ອສະເໜີຈຸດປະສົງການລົງມາເຮັດວຽກພາຍໃນແຂວງໃນຄັ້ງນີ້. ໂດຍສະເພາະແມ່ນວຽກງານເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ການຈັດກອງປະຊຸມຝຶກອົບຮົມວຽກງານການຊ່ວຍເຫຼືອດ້ານຈິດຕະສັງຄົມ, ການປົກປ້ອງ, ຊ່ວຍເຫຼືອ ແລະ ການສົ່ງຕໍ່ຜູ້ຖືກເຄາະຮ້າຍຈາກການຄ້າມະນຸດ ແລະ ມອບເຄື່ອງຊ່ວຍເຫຼືອໃຫ້ສະຫະພັນແມ່ຍິງແຂວງ. ພາຍຫຼັງເຂົ້າພົບການນຳແຂວງແລ້ວ, ທ່ານຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ໄປຫ້ອງການສະຫະພັນແມ່ຍິງແຂວງ ແລະ ໄດ້ມອບອຸປະກອນຮັບໃຊ້ວຽກງານເປັນຕົ້ນ ໂຕະ, ຕັ່ງ, ຕູ້ເອກະສານ, ໂທລະສັບມືຖື, ຈໍສາຍ LCD, ປຣິນເຕີ, ຄອມພິວເຕີຕັ້ງໂຕະ, ລຳໂພງ ເພື່ອນຳເຂົ້າໃຊ້ໃນວຽກງານລວມ ແລະ ວຽກງານຂອງຂະແໜງໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ ໃຫ້ເກີດປະໂຫຍດສູງສຸດ. ຫຼັງຈາກນັ້ນ, ທ່ານຮອງປະທານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ແລະ ຄະນະສະຫະພັນແມ່ຍິງແຂວງ ໄດ້ເດີນທາງໄປຢ້ຽມຢາມກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງ ທີ່ບ້ານນາຍາງ ເມືອງໂພນໂຮງ ແຂວງວຽງຈັນ, ໂດຍໄດ້ເຫັນຂັ້ນຕອນ ແລະ ວິທີການຜະລິດຈັກສານປະເພດຕ່າງໆ ຂອງເອື້ອຍນ້ອງແມ່ຍິງ ທີ່ໄດ້ສືບທອດອາຊີບດັ່ງກ່າວ ຕັ້ງແຕ່ອະດີດຈົນມາເຖິງປັດຈຸບັນ. ຫຼັງຈາກນັ້ນ, ທ່ານນາງ ພັນຈິນດາ ເລັງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເປັນປະທານກອງປະຊຸມເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໂດຍມີສະຫາຍນາງ ວົງເດືອນ ວັດຕະໂສ ປະທານສະຫະພັນແມ່ຍິງແຂວງວຽງຈັນ ພ້ອມດ້ວຍຄະນະບໍລິຫານງານສະຫະພັນແມ່ຍິງແຂວງ ແລະ ສະຫະພັນແມ່ຍິງເມືອງ, ຄະນະສະຫະພັນແມ່ຍິງຈາກພະແນກການກົມກອງອ້ອມຂ້າງເຂົ້າຮ່ວມ. ທ່ານນາງ ວົງເດືອນ ວັດຕະໂສ ປະທານສະຫະພັນແມ່ຍິງແຂວງ ໄດ້ສະຫຼຸບລາຍງານໂດຍສັງເຂບ ກ່ຽວກັບການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງແຂວງວຽງຈັນໃນໄລຍະຜ່ານມາ, ໂດຍສະເພາະແມ່ນບັນດາຜົນສຳເລັດ, ສິ່ງທ້າທາຍ ແລະ ທິດທາງການພັດທະນາວຽກງານແມ່ຍິງໃນຕໍ່ໜ້າ. ຈາກນັ້ນ, ທ່ານຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທີ່ໄດ້ຮັບຮອງເອົາເນື້ອໃນສຳຄັນຄື ຮັບຮອງເອົາບົດລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ຊຶ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ. ຊຶ່ງວຽກງານສະຫະພັນແມ່ຍິງແມ່ນໄດ້ເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ໃນເປົ້າໝາຍທີ 3, ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນ ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ, ຂໍ້ແຂ່ງຂັນ 3 ດີ ຄື ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ. ພ້ອມທັງມີຄຳເຫັນເນັ້ນໜັກໃຫ້ຄະນະສະຫະພັນແມ່ຍິງແຕ່ລະຂັ້ນ ສືບຕໍ່ນຳພາສຶກສາອົບຮົມການເມືອງແນວຄິດ ໃນຖັນແຖວສະມາຊິກສະຫະພັນແມ່ຍິງລາວ, ແມ່ຍິງລາວບັນດາເຜົ່າໃຫ້ເລິກເຊິ່ງເຖິງຖອງ, ຕັ້ງໜ້າເສີມຂະຫຍາຍຜົນງານ ແລະ ວີລະກຳອັນໂດດເດັ່ນຂອງການນຳເພດຍິງຮຸ່ນຕ່າງໆ, ພ້ອມທັງເປັນເຈົ້າການໃນການພັດທະນາຕົນເອງໃນທຸກດ້ານ. ພ້ອມນີ້ກອງປະຊຸມຍັງໄດ້ຮັບຟັງການເຜີຍແຜ່ກົດລະບຽບ ແລະ ພາລະບົດບາດຂອງສະຫະພັນແມ່ຍິງລາວ, ກົດລະບຽບສະຫະພັນແມ່ຍິງລາວສະໄໝທີ 9 ເຊິ່ງປະກອບດ້ວຍ 11 ໝວດ, 54 ມາດຕາ, ທຽບໃສ່ສະໄໝທີ 8 ແມ່ນເພີ່ມຂຶ້ນ 23 ມາດຕາ, ປັບປຸງຄືນໃໝ່ເກົ້າໝວດ, 26 ມາດຕາ ແລະ ຮັກສາເດີມຫ້າມາດຕາ, ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບວຽກງານລະຫວ່າງສູນກາງສະຫະພັນແມ່ຍິງລາວ ແລະ ສະຫະພັນແມ່ຍິງຂັ້ນທ້ອງຖິ່ນ ໃຫ້ມີຄວາມສອດຄ່ອງ ແລະ ເປັນເອກະພາບກັນ. ທ່ານຜູ້ຊົມ, ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ຫຼາຍພາກສ່ວນກໍໄດ້ຈັດພິທີປາຖະກະຖາ ຫວນຄືນປະຫວັດຄວາມເປັນມາວັນແມ່ຍິງສາກົນ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ, ເປັນຕົ້ນ ສະຫະພັນແມ່ຍິງອົງການກວດສອບແຫ່ງລັດ, ສະຫະພັນແມ່ຍິງທະນາຄານແຫ່ງ ສປປ ລາວ, ສະຫະພັນແມ່ຍິງກະຊວງຍຸຕິທຳ, ສະຫະພັນແມ່ຍິງກະຊວງການເງິນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ຊົມເຊີຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງສຸດໃຈ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄ ວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີຟິມປະຫວັດຄວາມເປັນມາຂອງວັນແມ່ຍິງສາກົນ. ເຊີນທ່ານຮັບຊົມໄດ້. Might not always have a happy ending, and every story has a history. ວັນແມ່ຍິງສາກົນ ກຳເນີດເກີດຂຶ້ນໃນທ່າມກາງທີ່ສະພາບເສດຖະກິດຂອງພວກສັກດິນາ ແລະ ນາຍທຶນຂະຫຍາຍຕົວ. ມີໂຮງຈັກ, ໂຮງງານອຸດສາຫະກຳເພີ່ມຂຶ້ນ. ຊາວຜູ້ອອກແຮງງານ, ໂດຍສະເພາະແມ່ນກຳມະກອນເພດຍິງ, ຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ, ແຕ່ໄດ້ຮັບຄ່າຈ້າງແຮງງານດ້ວຍລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ໃນເວລາຖືພາ, ເວລາອອກລູກ ຫຼື ເວລາເຈັບເປັນບໍ່ໄດ້ຮັບການປິ່ນປົວ. ຕໍ່ໜ້າສະພາບການ ແລະ ຄວາມທຸກທໍລະມານດັ່ງກ່າວ, ກຳມະກອນເພດຍິງຮູ້ສຶກຄຽດແຄ້ນ, ຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້, ທວງໃຫ້ພວກນາຍທຶນເຊິ່ງແມ່ນເຈົ້າຂອງໂຮງຈັກໂຮງງານ ຕ້ອງແກ້ໄຂຊີວິດການເປັນຢູ່ໃຫ້ເຂົາເຈົ້າ. ໃນວັນທີ 8 ມີນາ 1899, ຊາວກຳມະກອນແມ່ຍິງຢູ່ໂຮງງານຕຳແຜ່ນ ແລະ ຕັດຫຍິບ ທີ່ເມືອງນິວຢອກ ສະຫະລັດອາເມລິກາ ໄດ້ຈັດຕັ້ງໂຮມຊຸມນຸມປະທ້ວງ ແລະ ຄັດຄ້ານຕໍ່ການໃຫ້ຄ່າແຮງງານຕ່ຳ ແລະ ສະຖານທີ່ເຮັດວຽກບໍ່ຮັບປະກັນຕໍ່ສຸຂະພາບ. ການປະທ້ວງຄັ້ງນັ້ນຖືກຕຳຫຼວດເຂົ້າສະຫຼາຍ ແລະ ຈັບກຸມຈຳນວນໜຶ່ງ. ໃນວັນທີ 8 ມີນາ 1908, ແມ່ຍິງຈຳນວນ 15,000 ຄົນ ໄດ້ເດີນຂະບວນຢູ່ເມືອງນິວຢອກ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ ແລະ ທວງໃຫ້ແມ່ຍິງມີສິດໃນການອອກສຽງເລືອກຕັ້ງ ແລະ ການຮັບສະໝັກເລືອກຕັ້ງ. ການເດີນຂະບວນຄັ້ງນີ້ແມ່ນພາຍໃຕ້ຄຳຂວັນ ເຂົ້າຈີ່ ແລະ ດອກກຸຫຼາບ. ເຂົ້າຈີ່ໝາຍເຖິງເສດຖະກິດດີຂຶ້ນ, ດອກກຸຫຼາບໝາຍເຖິງຄຸນນະພາບຊີວິດດີຂຶ້ນ. ມາເຖິງປີ 1910, ຂະບວນການຕໍ່ສູ້ຂອງແມ່ຍິງໄດ້ແຜ່ຂະຫຍາຍກວ້າງອອກໄປສູ່ປະເທດນາຍທຶນຢູ່ທະວີບເອີຣົບ ແລະ ໃນປີນີ້ເອງ, ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ໂກເປນຮາກ ນະຄອນຫຼວງຂອງປະເທດເດນມາກ. ມີຜູ້ແທນຈາກ 17 ປະເທດເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາຂອງທຸກປີເປັນວັນແມ່ຍິງສາກົນ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ, ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ແລະ ໃນປີ 1911 ວັນແມ່ຍິງສາກົນໄດ້ຮັບການສະເຫຼີມສະຫຼອງເປັນປີທຳອິດ. ການສະເຫຼີມສະຫຼອງວັນທີ 8 ມີນາໃນແຕ່ລະປີ ແມ່ນສະແດງເຖິງຄວາມນັບຖືຮັກແພງຕໍ່ແມ່ຍິງທີ່ມີຜົນສຳເລັດໃນການປະກອບສ່ວນທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ. ສຳລັບ ສປປ ລາວ, ໃນທຸກໆປີແມ່ນໄດ້ຈັດຫຼາຍກິດຈະກຳ ເພື່ອສະຫຼອງວັນສຳຄັນດັ່ງກ່າວຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນກວ້າງຂວາງໃນທົ່ວປະເທດ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຟິມປະຫວັດຄວາມເປັນມາຂອງວັນແມ່ຍິງສາກົນ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນຍາມສຸດທ້າຍຂອງທາງລາຍການ. ຂໍໂທດທີ່ອ້າຍຜິດໄປ ຫຼົງພາດທຳຮ້າຍ ໃຫ້ໃຈຂອງນ້ອງປີ້ປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງມົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ. ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການກົດໝາຍ. ໂອ້ ອ້າຍຮູ້ແລ້ວ ຈະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສະເໝີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ຢຸດ ຢຸດ ຢຸດໃຊ້ຄວາມຮຸນແຮງຕໍ່ນ້ອງ ແລະ ລູກສາວເດີອ້າຍ. ໂດຍ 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 ອ້າຍຈະບໍ່ເຮັດອີກແລ້ວ. ໂອ້ ພໍ່ຍອດຊາຍ ເຈົ້າຢ່າໃຈຮ້າຍໄດ້ບໍ່? ບໍ່ຢາກພົບພໍ້ ຄຳເວົ້າທຳຮ້າຍຈິດໃຈ ອາລົມບໍ່ດີ ຢ່າມາຕີໂພຍຕີພາຍ ນ້ອງຄົນເດີອ້າຍ ບໍ່ແມ່ນທີ່ປ່ອຍອາລົມ. ໂອ້ ນ້ອງນາງເອີຍ ຂໍໂທດທີ່ອ້າຍຜິດໄປ ຫຼົງພາດທຳຮ້າຍ ໃຫ້ໃຈຂອງນ້ອງປີ້ປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງມົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ. ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການກົດໝາຍ. ໂອ້ ອ້າຍຮູ້ແລ້ວ ຈະ ະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສະເໝີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.